ສະບາຍດີທຸກຄົນ ສະບາຍດີ. ມື້ນີ້ສາວດວງຊິພາມາເລາະທີ່ບ້ານເກົ່າ ແຕ່ກີ້ສາວດວງຢູ່ນີ້ເນາະທຸກຄົນເນາະ. ອັນນີ້ຈະເປັນບ້ານເກົ່າສາວດວງ. ໄມ້ໃຫຍ່ພີ່ນ້ອງ ຢູ່ເບິ່ງ ກົກມ່ວງອັນນີ້ ໂອ້ຍ ຫຼາຍປີເຕີບແລ້ວ ແຕ່ສາວດວງຍັງນ້ອຍໆພຸ້ນພີ່ນ້ອງເອີຍ. ເບິ່ງ ກົກໄມ້ຢູ່ເຮືອນ ນີ້ຄືເປັນກົກໝາກຂາມພີ່ນ້ອງ. ຈະເບິ່ງ ຈະມີຕົ້ນໄມ້ຕົ້ນມ່ວງເດີນີ້ເດີທຸກຄົນ. ອັນນີ້ຈະເປັນຕົ້ນມ່ວງຫຼາຍປີແລ້ວ ແຕ່ສາວດວງຍັງນ້ອຍໆ. ຕົ້ນໄມ້ນີ້ຄວາມມັນສູງ ຕົ້ນໝາກມ່ວງກະຊໍເດີທຸກຄົນ. ອັນນີ້ກໍຈະເປັນຕົ້ນໝາກຂາມ ຄວາມຊຸ່ມຄວາມເຢັນທຸກຄົນເອີຍ. ບັນຍາກາດກໍເຢັນໆ ມັນມີຕົ້ນໄມ້ສູງແບບນີ້ທຸກຄົນ. ສາວດວງມາມື້ນີ້ ສາວດວງຊິມາຫາຕັດໄມ້ສ້າງໄຟພີ່ນ້ອງ. ຕັດໄມ້ສ້າງໄຟໄປລ້ອມຮົ້ວລ້ອມສວນ ປູກຜັກໄວ້ຍາມຝົນພີ່ນ້ອງເອີຍ. ນີ້ກໍ ອັນນີ້ຈະເປັນບັນຍາກາດຢູ່ແຖວເຮືອນເກົ່າເນາະ. ມາຫາເອົາໄມ້ສ້າງໄຟ ບໍ່ຮູ້ວ່າຊິເອົາລຳໃດດີພີ່ນ້ອງເອີຍ. ຊິໄດ້ຊອກເອົາລຳແກ່ໆ ເອົານີ້ແຫຼະ. ກໍຄືໄມ້ສ້າງໄຟຢູ່ສວນເຮົາກໍມີຫຼາຍກໍ ຫ້າຫົກກໍເດີພີ່ນ້ອງເດີ. ນີ້ຈະເປັນລຳໄມ້ສ້າງໄຟ ຊິເອົາລຳໃດດີເນາະ. ມາບັດນີ້ສາວດວງກໍຊິຕັດໄມ້ກ່ອນເດີພີ່ນ້ອງເດີ. ບັນຍາກາດກໍງຽບສະຫງັດທຸກຄົນເອີຍ. ຄິດຮອດພໍ່ເຖົ້າແມ່ເຖົ້າເນາະ ເຮົາມາຢູ່ແນວນີ້ແລ້ວກະ ໂອ້ຍ ຈະແມ່ນໝົດກໍ ກໍໄມ້ສ້າງໄຟພີ່ນ້ອງເອີຍ. ປະມານຫ້າຫົກກໍເດ້ພີ່ນ້ອງ ກໍນີ້ກໍແມ່ນ. ກໍສ້າງໄຟພີ່ນ້ອງເອີຍ ຢູ່ໃກ້ຫ້ວຍ ຢູ່ກັບຫ້ວຍ. ຝົນຄັກໆ ໜໍ່ໄມ້ອອກຫຼາຍໆ. ໄມ້ທີ່ສາວດວງຕັດມື້ນັ້ນກະນີ້ເດີທຸກຄົນ ເຮົາກໍໄດ້ 10 ປາຍກວ່າລຳທຸກຄົນເອີຍ. ແຕ່ວ່າມື້ນັ້ນສາວດວງເລີຍຖ່າຍກໍບໍ່ທັນທຸກຄົນ ແບັດສາວດວງກໍເລີຍໝົດກ່ອນທຸກຄົນ ເລີຍບໍ່ໄດ້ຖ່າຍ ເລີຍມາຖ່າຍມື້ໃໝ່. ອັນນີ້ກໍຈະເປັນສວນທີ່ສາວດວງກຳລັງລ້ອມ ແຕ່ວ່າບໍ່ທັນແລ້ວເນາະທຸກຄົນເນາະ. ກໍໄດ້ປະມານນີ້ ສວນທີ່ສາວດວງຂະຫຍາຍອອກຈາກຢູ່ທາງໜ້າບ້ານເຮືອນຂອງສາວດວງເອງ. ນີ້ທຸກຄົນ ນີ້ກະເບື້ອງນີ້ກໍຍັງບໍ່ທັນແລ້ວ ສາວດວງຈຶ່ງວ່າໄປຕັດໄມ້ຕື່ມທຸກຄົນເອີຍ. ເພື່ອໄດ້ລ້ອມມາກໍຊິປູກສາລີທຸກຄົນ ໃສ່ດອກສາລີ ໝາກອອກໝາກອຶນີ້ແຫຼະຍາມຝົນ ເພາະວ່າຄົນມັກປູກເຮັດຈັ່ງໃດເນາະ ທຸກຄົນກໍມັກປູກມັກຫຍັງນີ້ ຢາກປູກ ບໍ່ປູກກໍບໍ່ໄດ້ແຫຼະທຸກຄົນເອີຍ. ພໍໄດ້ເກັບໄດ້ກິນ ພໍໄດ້ປະຢັດເສດຖະກິດຄອບຄົວເຮົາທຸກຄົນເອີຍ. ນີ້ກໍຈະເປັນສວນໃໝ່ທີ່ສາວດວງຈະເຮັດ. ສ່ວນນີ້ກໍຈະເປັນສວນທີ່ສາວດວງເຮັດປັດຈຸບັນເນາະ ສາວດວງກໍປູກຍອດໝາກບວບ ຜັກປັງ ບົວລະພາ ຫຼາຍອັນຫຼາຍຢ່າງ ຜັກບົວ ຫົວຫອມ ພໍໄດ້ເກັບໄດ້ກິນ ພໍໄດ້ໃຊ້ໃນຊີວິດໃນຄອບຄົວທຸກຄົນເອີຍ. ຄັນເຮົາຊິຊື້ຢູ່ຕະຫຼາດກໍ ໂອ້ຍ ທຸກຢ່າງມັນກໍແພງ ອີ່ຫຍັງກໍແພງ ອັນໃດທີ່ເຮົາພໍປູກໄດ້ກໍປູກໄປທຸກຄົນ ພໍໄດ້ປະຢັດເສດຖະກິດຄອບຄົວເຮົາ. ຄລິບເຮົາກໍຈະມີສ່ຳນີ້ເດີທຸກຄົນ. ຝາກກົດໄລກົດຕິດຕາມໃຫ້ສາວດວງແດ່ເດີທຸກຄົນ ພໍໄດ້ມີກຳລັງໃຈໄດ້ທຳຄລິບຕໍ່.